ເຈົ້າມັກຜົນງານຕົວໃດຫຼາຍທີ່ສຸດ? ໂອ້ MV ຂອງອ້າຍໂຈໂຈ້ ມິຣາໂຄ ຖ່າຍກັບຈີຈີ ເປັນ MV ທຳອິດທີ່ຮູ້ສຶກວ່າແບບອອກນອກກອບຈາກທີ່ເຮົາເຄີຍເປັນຫັ້ນນະ. ປົກກະຕິເຮົາຊິແບບເຂັ້ມໆ ແລ້ວບໍ່ຄ່ອຍເວົ້າຫຼາຍຫັ້ນນະ, ແຕ່ວ່າມັນສະແດງເປັນບົດດຣາມາ ຊີນແບບເສຍນ້ຳຕາ. ພູມໃຈໃນ MV ຕົວນັ້ນແຮງໆ. ອັນທີສອງແມ່ນອັນ ແວມພາຍຫັ້ນ ໂອ້ ເປັນຜູ້ກຳກັບຄົນທຳອິດທີ່ບອກເນື້ອເລື່ອງຄ່າວໆ ແຕ່ເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈເລີຍວ່າຊິເຮັດແບບໃດ ຈົນຖ່າຍອອກມາແລ້ວຮູ້ສຶກວ່າແບບອອກນອກກອບຄວາມຄິດຄົນລາວໄປເລີຍຫັ້ນນະ ອອກແບບຕ່າງປະເທດໄປເລີຍ. ອັນທີສາມຫັ້ນນະ ທີ່ເຮົາບໍ່ເຄີຍເຮັດ ແລ້ວເຮົາຮູ້ສຶກວ່າເຮັດແລ້ວຮູ້ສຶກວ່າແບບທ້າທາຍດີ ລະຄອນເວທີ ພວກເຮົາໃຊ້ເວລາ 2 ຫາ 3 ເດືອນ ເພື່ອສະແດງໃຫ້ທຸກຄົນພຽງແຕ່ 30 ຫາ 1 ຊົ່ວໂມງເນາະ. ຂ້ອຍມັກແມັກຢ່າງໜຶ່ງ ບໍ່ແມ່ນວ່າກ່ຽວກັບວ່າເຮັດນຳກັນລະມັກຫັ້ນນະ ຕ້ອງເວົ້າຕາມຕົງ ຂ້ອຍຮູ້ຈັກເຈົ້າຍ້ອນວ່າຂ້ອຍນັ່ງເຮັດວຽກຢູ່ດິຈິຕອລເນາະ ບໍ່ແມ່ນເຮັດວຽກຢູ່ຫັ້ນດອກ ແຕ່ເຮົາໄປຕັດໜັງຢູ່ຫັ້ນ ແລ້ວມີຄົນແລ່ນອອກມາບອກຫຍັງຈັກຢ່າງຫັ້ນແຫຼະ ໄດ້ຍິນວ່າເຂົາເຈົ້າຖາມຄຳຖາມເຈົ້າແມ່ນບໍ່ວ່າ ຢາກຮ່ວມງານກັບຜູ້ກຳກັບຜູ້ໃດ ແລ້ວເຈົ້າຕອບວ່າແມ່ນລີ ແມ່ນຫຍັງນັ້ນເນາະ. ສຳລັບຂ້ອຍ ເຈົ້າກໍມີຜົນງານລະດັບໜຶ່ງເນາະ ໜ້າຕາກໍນັ້ນນູ້ນນີ້ຫັ້ນນະ ແລ້ວບາດນີ້ມັນມີຄວາມອ່ອນນ້ອມຖ່ອມຕົນໃນຈຸດນີ້ແຫຼະ ຄືເຈົ້າມາແຕ່ອາເມລິກາທຳອິດ ເຈົ້າກໍເອົາເຄື່ອງໄປຝາກຄົນ ໂທຫາຂ້ອຍ ໂທຫາເບິດທຸກຄົນຫຍັງນະ ອັນນັ້ນຄູ່ຄວາມເນາະ ຜູ້ນີ້ອີ່ຫຍັງຊີ້ນະ ແລ້ວມັນຈຶ່ງກໍເປັນທີ່ມາໃຫ້ວ່າເຮົານັດລົມກັນນັ້ນນູ້ນນີ້ ນັ່ງຫຼິ້ນນຳກັນ ແລ້ວກໍໄດ້ມີຜົນງານຮ່ວມກັນເນາະ ເຮົາກໍຮູ້ຈັກກັນມາປະມານນັ້ນ. ເຮົາເກືອບໄດ້ສະແດງໜັງໃຫ້ອ້າຍລີໂຕອັນຊິກນໍຫັ້ນ ອ້າຍສະໂມບອກເຮົາວ່າ ອ້າຍລີຫັ້ນນະສົນໃຈເຮົາໃຫ້ເປັນພະເອກເລື່ອງນັ້ນ ເຮົາບອກວ່າເຮົາໄປອາເມລິກາ ແລ້ວອ້າຍລີກໍເລີຍແບບປ່ຽນພະເອກ ເຮົາເກືອບໄດ້ຮ່ວມງານກັນຕອນນັ້ນແລ້ວ. ໂອເຄ ໂອເຄ ໂອເຄ.